ເຈົ້າເຄີຍຮູ້ສຶກບໍ່ວ່າຕົວເອງກຳລັງຢືນຢູ່ໃນບ່ອນທີ່ແຈ້ງທີ່ສຸດ ແຕ່ແນມບໍ່ເຫັນທາງ? ສຳລັບຂ້ອຍ, ຄວາມມືດບໍ່ໄດ້ເລີ່ມຕົ້ນໃນຕອນກາງຄືນ, ແຕ່ມັນເລີ່ມຕົ້ນຈາກຄຳຖາມງ່າຍໆໃນຕອນກາງເວັນ. ເປັນຫຍັງປະເທດທີ່ມີແສງແດດເປັນຂອງຂວັນ ຈຶ່ງຍັງປ່ອຍໃຫ້ຄົນຢູ່ໃນຄວາມມືດທີ່ຫ່າງໄກຈາກແສງສະຫວ່າງ? ຄຳຖາມນັ້ນກາຍເປັນປະກາຍໄຟນ້ອຍໆທີ່ບໍ່ຍອມດັບ. ມັນຄືຈຸດເລີ່ມຕົ້ນຂອງສິ່ງທີ່ພວກເຮົາເອີ້ນວ່າໂຊລາໂລ. ເຮົາບໍ່ໄດ້ຕັ້ງໃຈທີ່ຈະຂາຍດອກໄຟ, ເຮົາຕັ້ງໃຈທີ່ຈະມອບໂອກາດ, ໂອກາດໃຫ້ເດັກນ້ອຍຄົນໜຶ່ງໄດ້ເດີນທາງໄກກວ່າໜ້າໜັງສື, ໂອກາດໃຫ້ຄອບຄົວໜຶ່ງໄດ້ນັ່ງລ້ອມວົງນຳກັນ, ໂອກາດທີ່ໄດ້ຮູ້ສຶກວ່າເຮືອນຂອງພວກເຮົາປອດໄພ. ພວກເຮົາຕັ້ງປະນິຖານຕັ້ງແຕ່ມື້ແລກວ່າແສງຂອງພວກເຮົາຕ້ອງຖືກແບ່ງປັນໃຫ້ຄົນອື່ນ. ທຸກໜຶ່ງແສງທີ່ຖືກຈູດຂຶ້ນໃນຕົວເມືອງ ຈະມີອີກໜຶ່ງແສງທີ່ຖືກສົ່ງຕໍ່ໄປໃຫ້ຄົນທີ່ຍັງລໍຖ້າ. ສິ່ງນີ້ບໍ່ແມ່ນການຕະຫຼາດ, ແຕ່ມັນຄືພາລະກິດຂອງພວກເຮົາທີ່ຢາກຊ່ວຍປະເທດ. ເຮົາບໍ່ໄດ້ເອີ້ນມັນວ່າການຮັບປະກັນ, ແຕ່ເຮົາເອີ້ນມັນວ່າຄຳສັນຍາ. ຖ້າແສງຂອງເຮົາດີບໍ່ພໍ, ເຮົາຈະຄືນເງິນໃຫ້ກັບຄົນທີ່ຊື້ຈົນກີບສຸດທ້າຍ. ເພາະຄວາມເຊື່ອໃຈຂອງເຈົ້າມີຄ່າຫຼາຍກວ່າເງິນ. ໃນເສັ້ນທາງຈາກຄວາມຕັ້ງໃຈສູ່ຄວາມເປັນຈິງ, ມັນບໍ່ໄດ້ງ່າຍຄືກັບຄຳເວົ້າ. ເຮົາຕິດຕໍ່ຫຼາຍກວ່າຫ້າໂຮງງານ, ຖືກປະຕິເສດນັບຄັ້ງບໍ່ຖ້ວນ. ເຮົາທົດລອງທຸກຊິ້ນສ່ວນຈາກທຸກໆໂຮງງານດ້ວຍມືຂອງພວກເຮົາເອງ ຈົນເຫຼືອພຽງແຕ່ສອງໂຮງງານທີ່ກ້າໃຫ້ຄຳສັນຍາກັບເຮົາ. ເພາະຄຳວ່າຄຸນນະພາບສຳລັບພວກເຮົາບໍ່ແມ່ນພຽງແຕ່ລົມປາກ, ແຕ່ມັນຄືສິ່ງທີ່ພວກເຮົາຕ້ອງພິສູດດ້ວຍການກະທຳ. ຂ້ອຍໄປຊັກຊວນໝູ່ເພື່ອນ ແລະ ຄົນທີ່ຂ້ອຍຮູ້ຈັກມາຮ່ວມເຮັດນຳກັນ, ແຕ່ຄຳຕອບທີ່ໄດ້ຍິນແມ່ນສຽງດຽວກັນ, ສຽງແຫ່ງຄຳປະຕິເສດ. ຄວາມຮູ້ສຶກມັນຄືຄວາມຫວັງຢູ່ປາຍອຸໂມງ, ແຕ່ຄົນອ້ອມຂ້າງບອກໃຫ້ຂ້ອຍຖິ້ມມັນລົງຊະ. ແຕ່ໃນຈຸດທີ່ມືດທີ່ສຸດ, ແສງແລກກໍເລີ່ມສ່ອງມາ. ແສງນັ້ນບໍ່ໄດ້ມາຈາກດວງອາທິດ, ແຕ່ມັນມາຈາກພວກເຈົ້າທຸກໆຄົນ, ທຸກໆຄອມເມັນທີ່ພິມວ່າ ສູ້ໆເດີອ້າຍ, ທຸກໆການແຊທີ່ສົ່ງຕໍ່ຄວາມເຊື່ອໝັ້ນ, ທຸກໆກຳລັງໃຈທີ່ສົ່ງມາທາງອິນບັອກ ເປັນດັ່ງມືທີ່ແນມບໍ່ເຫັນ ທີ່ພະຍຸງຫຼັງໃຫ້ຂ້ອຍບໍ່ລົ້ມໃນມື້ທີ່ຂ້ອຍເກືອບເຊົາເຮັດ. ມື້ນັ້ນເອງທີ່ຂ້ອຍຮູ້ຈັກຄຳວ່າເຜົ່າແສງ. ຄົນທີ່ມີໃຈດຽວກັນກໍເລີ່ມເດີນທາງເຂົ້າມາ ແລະ ທີມແລກຂອງພວກເຮົາກໍເກີດຂຶ້ນ. ແລະ ໃນທີ່ສຸດ ນັກລົງທຶນຄົນໜຶ່ງກໍເບິ່ງເຫັນໃນສິ່ງດຽວກັນກັບທີ່ເຜົ່າແສງຂອງພວກເຮົາເບິ່ງເຫັນ. ລາວບໍ່ໄດ້ລົງທຶນໃນສິນຄ້າ, ລາວລົງທຶນໃນພາລະກິດ ແລະ ຄວາມເຊື່ອຂອງພວກເຮົາ. ນີ້ແມ່ນຈຸດເລີ່ມຕົ້ນຂອງແສງແລກທີ່ມາຈາກການຮ່ວມໃຈກັນ. ຂ້ອຍຈະບໍ່ຕົວະເຈົ້າ, ຄວາມຈິງຄືຂ້ອຍເຊົາເຮັດ ແລະ ປິດຊ່ອງຫຼາຍເທື່ອແລ້ວ ເພາະມັນເມື່ອຍ, ມີແຕ່ຄຳດູຖູກ, ຄົນອ້ອມໂຕບອກໃຫ້ຂ້ອຍເຊົາ, ແຕ່ສິ່ງດຽວທີ່ເຮັດໃຫ້ຂ້ອຍລຸກຂຶ້ນໃໝ່ໃນທຸກໆເຊົ້າ, ເຈົ້າຮູ້ບໍ່ວ່າມັນແມ່ນຫຍັງ? ຄືພາລະກິດ, ພາລະກິດທີ່ມັນໃຫຍ່ກວ່າຕົວເອງ, ມັນຄືຄຳສັ້ນໆ ທີ່ຂ້ອຍສະຫຼັກໄວ້ໃນໃຈເພື່ອຄົນລາວ. ມື້ນີ້ ໂຊລາໂລບໍ່ໄດ້ພຽງແຕ່ສ້າງແສງໄຟ, ພວກເຮົາກຳລັງສ້າງພື້ນທີ່, ພື້ນທີ່ທີ່ທຸກຄົນຮູ້ວ່າຕົວເອງສຳຄັນ, ພື້ນທີ່ທີ່ສຽງຂອງເຈົ້າມີຄວາມໝາຍ, ພື້ນທີ່ທີ່ຄຸນຄ່າຂອງເຈົ້າຖືກເບິ່ງເຫັນ. ໂຊລາໂລບໍ່ແມ່ນພຽງແຕ່ຄວາມຝັນຂອງຂ້ອຍຄົນດຽວອີກຕໍ່ໄປ, ແຕ່ມັນຄືຄວາມຫວັງຂອງພວກເຮົາທຸກໆຄົນ, ຄືຂໍ້ພິສູດວ່າເຮົາບໍ່ແມ່ນພຽງແຕ່ບໍລິສັດ, ພວກເຮົາຄືໄຟປ່າ, ໄຟທີ່ຈະຈູດຈາກຫົວໃຈໜຶ່ງສູ່ອີກຫົວໃຈໜຶ່ງ. ຖ້າເຈົ້າເຊື່ອໃນສິ່ງດຽວກັນ, ຢ່າປ່ອຍໃຫ້ມັນດັບລົງໃນມືຂອງເຈົ້າ. ຊ່ວຍສົ່ງຕໍ່ວິດີໂອນີ້ອອກໄປ, ເພາະທຸກໆການແຊຄືການຮ່ວມຈູດໄຟປ່າ ແລະ ສ້າງຜົນກະທົບໃຫ້ບ້ານບ່ອນເກີດຂອງພວກເຮົາ.